ບໍ່ໄດ້ ບໍ່ມີບ່ອນບໍ່ໄດ້ ບໍ່ໄດ້ປຽກ ປຽກໝົດ. ເວລາມັນ ເຈົ້າລຸກນັ່ງນອນຖ້າ ລຸກນັ່ງຖ້າຝົນເຊົາ ເຈົ້າຢູ່ແຈໃດ? ກໍຢູ່ບ້ານນີ້. ຢູ່ນີ້? ກໍຄ່ອຍຢູ່ບ້ານມົງສັງສີນີ້ ຢູ່ ນັ່ງຢູ່ເຄື່ອງນີ້. ນັ່ງຢູ່ກະເປົາເຄື່ອງຫະ? ໂດຍ. ພໍໄດ້ຊົນຢູ່ແຜ່ນສັງກະສີຫັ້ນແຫຼະເນາະ. ແຖວນີ້ນະແມ່ນ ຄັນບໍ່ໄດ້ລົມ ຝົນຕົກທຳມະດານີ້ຈະໄດ້ຢູ່ ບອກວ່າລົມແຮງຊິຢ້ານມັນເອົາໄປຈັ່ງຊີ້ນີ້. ແຕ່ວ່າແຖວນີ້ນີ້ບໍ່ຕ້ອງເວົ້າເຖິງນີ້ເນາະ ປຽກເບິດເລີຍ. ປຽກໝົດເລີຍ. ໂອ້ຍ ອັນນີ້ກໍປຽກ ອັນນີ້ກໍປຽກ. ຊິວ່າແນວໃດພີ່ນ້ອງ ຊິວ່າແນວໃດ. ອັນເຮົາຖາມໃນເສົາເຮືອນຢູ່ໃນຫັ້ນນະ ຂອງໃຜ? ເສົາເຮືອນນັ້ນນະ. ທາງບ່າວຈັນບອກວ່າ ພຸດ ບັດນັ້ນເຈົ້າຢາກໃຫ້ເຂົາວ່າຢ່າເຮັດໃຫ້ເຮືອນ ແລ້ວກໍເຮັດເຮືອນບໍ່ງາມ ເອື້ອຍເອີຍ ທຳມະດານີ້ ທຳມະດາກະຢ່າ ສະແລມຄ່ອຍມີ. ຂໍໃຫ້ມັນດີກວ່າເກົ່າ. ໂດຍ. ບັດນີ້ລະມີຜູ້ວ່າຢາກໄດ້ກໍວ່າມີເສົາເຮືອນ. ໂຕນີ້ບໍ່ 3 ລ້ານ? ໂດຍ. ຊຸດນີ້ບໍ່? ໂດຍ. ເດີ ເບິ່ງ ເຮົາຊິໄລ່ໃຫ້ເບິ່ງ ເສົາໜຶ່ງ 300,000 ບໍ່ ເຈົ້າຊື້ນຳລາວນະ? ໂດຍ. ສອງເສົານີ້ 600,000 ເນາະ. ໂດຍ. ສີ່ເສົານີ້ ລ້ານສອງເນາະ. ໂດຍ. ແປດເສົາ 2 ລ້ານສີ່. ໂດຍ. 2 ລ້ານສີ່ ບັດນີ້ລາວມາສົ່ງອີກ ຄ່ານ້ຳມັນເພິ່ນ ນ້ຳໝອກເພິ່ນ 600,000 ພໍດີ ລວມກັນເປັນ 3 ລ້ານພໍດີ. ໂດຍ. ເພິ່ນຢູ່ບ້ານໃດນະ? ຢູ່ບ້ານສະເວດພຸ້ນ. ທາງພີ່ນ້ອງເຂົາ ເຂົາມາຖາມຕະຫຼອດເງິນ ແຕ່ຂ້ອຍຍັງບໍ່ໄດ້ ເອື້ອຍເອີຍ. ຖ້າມື້ໜ້າກ່ອນ ຂ້ອຍຍັງຫາເງິນ ຫາເງິນຮັບຈ້າງໝູ່ ຢ້ານມີງານ ຂ້ອຍຢາກຮັບຈ້າງມາໃຫ້. ຂ້ອຍກໍອົດເຂົ້າກິນຄືກັນ. ຈັກອັນໃດຊື້ເຂົ້າຊື້ນ້ຳເນາະ. ໂດຍ. ໂອ້ ເຮັດແນວໃດບາດນີ້ພີ່ນ້ອງເອີຍ ບໍ່ຮູ້ ທາງບ່າວຕູນບໍ່ຮູ້ວ່າທາງບ່າວຈັນໄດ້ພູດຄຸຍກັບທາງເອື້ອຍເພິ່ນນີ້ແບບໃດພີ່ນ້ອງເອີຍ ແຕ່ວ່າ ເນາະພີ່ນ້ອງ ເປີດຄລິບເປີດພາບອີກບາດນີ້ເນາະ ພ້ອມກັບກະຕູບນ້ອຍເນາະ ທີ່ສະພາບຜຸພັງພີ່ນ້ອງເອີຍ ອາດຈະ ພີ່ນ້ອງ FC ອາດຈະພໍຮູ້ເນາະ ວ່າກະຕູບໂຕນີ້ເປັນຂອງໃຜ ເຮືອນຫຼັງນີ້ເປັນຂອງໃຜເນາະພີ່ນ້ອງ. ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ນຳສະເໜີໂດຍບ່າວຕູນຄືເກົ່າຄືເດີມເນາະ. ເພີ່ມເຕີມມາມື້ນີ້ ທາງບ່າວຕູນໄດ້ມີໂອກາດເຂົ້າມາທາງບ້ານຫ້ວຍຍືງ ແລະ ເຂົ້າມາຢ້ຽມຢາມຖາມຂ່າວທາງຄອບຄົວຂອງທາງນ້ອງຈຳປີເນາະ ນ້ອງຈຳປີທີ່ທາງບ່າວຕູນໄດ້ເຂົ້າມາຫາຮອບກ່ອນໆພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເພິ່ນກະໃຫ້ຄວາມສົນໃຈເນາະ ໂອ້ຍ ວິງວອນແດ່ເດີວ່າຊັ້ນ ຜູ້ໃຫຍ່ໃຈບຸນໃຈກຸສົນ ຊົດຊ່ອຍທາງນ້ອງເພິ່ນແດ່ວ່າຊັ້ນ. ເປັນອີກເຄສໜຶ່ງທີ່ ພີ່ນ້ອງເອີຍ ທີ່ທາງຄອບຄົວຂອງນ້ອງເພິ່ນນີ້ ແລ້ວກະບໍ່ໄດ້ຮັບການຊ່ວຍເຫຼືອເນາະ ຫຼັງຈາກທີ່ບ່າວຕູນ ແລະ ທີມງານກໍໄດ້ເຂົ້າມາຢູ່ພີ່ນ້ອງເອີຍ. ຖາມວ່າໄດ້ຮັບບໍ່ ກະເປັນສ່ວນໜຶ່ງວ່າຊັ້ນຊະເນາະພີ່ນ້ອງເນາະ. ບ່າວຕູນໃຊ້ຄຳນີ້ຊະ ໄດ້ຮັບຢູ່ ແຕ່ວ່າເປັນສ່ວນໜຶ່ງ ສັງກະສີ ຮອບກ່ອນພຸ້ນແຫຼະພີ່ນ້ອງເອີຍ ທາງຜູ້ໃຫຍ່ທາງໃຜ ທາງບ່າວຈັນ ພີ່ນ້ອງ ທີ່ພານ້ອງເພິ່ນໄປຫາໝໍທີ່ແຂນຫັກຫັ້ນນະ. ແຕ່ວ່າເລື່ອງເຮືອນເລື່ອງຊານນີ້ກໍຍັງງຽບເນາະ ແລ້ວກະບໍ່ມີຜູ້ໃຫຍ່ທ່ານໃດແບບວ່າເພິ່ນຕິດຕໍ່ຖາມຂ່າວໆມາ ວ່າທີ່ຈະຊົດຊ່ອຍເຮັດເຮືອນເຮັດຊານໃຫ້ຈັ່ງຊີ້ນະພີ່ນ້ອງເນາະ ກໍຄືງຽບໄປເລີຍເນາະ. ແລ້ວກະບ່າວຕູນກໍສຸດແຕ່ລຸໂຕນພີ່ນ້ອງເອີຍ ຊິວ່າຈັ່ງໃດ ໃນການຖ່າຍທຳນີ້ກໍເຂົ້າມານີ້ກໍຫຼາຍຄັ້ງຫຼາຍຄາວຢູ່ເນາະ ແຕ່ກໍໄຮ້ວີ່ແວວພີ່ນ້ອງເອີຍ. ໄປ ດຽວເຂົ້າຢ້ຽມຢາມຖາມຂ່າວເພິ່ນອີກຮອບໜຶ່ງເນາະພີ່ນ້ອງເນາະ. ຝົນກໍຕົກ ພໍຝົນບາດນີ້ ໂອ້ຍ ພີ່ນ້ອງເອີຍ ໂອ້ ບໍ່ຮູ້ວ່າເພິ່ນຢູ່ບໍ່ ຫຼືວ່າຈັ່ງໃດເນາະ. ນ້ອງນະໄປຊູບອັນພຸດມາປະງາເມຍລາວ. ໃຜຕູ້? ນ້ອງລາວນັ້ນນະ ເມຍມັນປະມັນ ມັນຈະໄດ້ຄືນ ມັນໄປຊູ ແລ້ວເຮັດກິນເຮືອນນ້ອງນັ້ນ. ເຮັດຢູ່ເຮັດກິນໃຫ້ມັນໄປເຮັດຢູ່ພຸ້ນຊີ້ບໍ່? ໂອ້ຍ ແມ່ ເຮັດກິນປຽກ. ແມ່ນ້ອງຈຳປີເພິ່ນ ຈຳປາເພິ່ນນີ້ບໍ່? ເນາະ. ໂອ້ ມານອນຕອນແລງ ຕອນແລງນະມານອນຢູ່ນີ້ ມານອນຢູ່ນີ້. ຍາມເກີດ ຍາມມັນເຮັດຢາກເຮັດກິນ ຫຼືວ່າແຕ່ລະມື້ນັ້ນໄປເຮັດກິນຢູ່ພຸ້ນ. ນັ້ນຄືເຮືອນນ້ອງບໍ່? ເຮືອນນ້ອງ ນ້ອງ ເມຍມັນປະເດ້. ວ່າຊຸດນີ້ ເອົ້າ ຊ່າງວ່າແທ້ ກິດນັ້ນນະ ບໍ່ລົດບໍ່ພອດເລີຍກິດ ບໍ່? ເຮືອນເມຍຍັງນອນແຕ່ລະມື້ແຕ່ລະວັນນະ ນອນແລ້ວເມຍອົດບໍ່ໄດ້ ເມຍເມືອ. ເພິ່ນເອົາເມຍບ້ານໃດນະ? ບ້ານປະງາ. ບ້ານປະງາ ເຂົ້າປະໃນພຸ້ນບໍ່? ໂດຍ ທີ່ທາງຊຸມລະຫໍ. ອໍ ຊຸມລະຫໍນັ້ນນະ ບ້ານປະງານະ. ເພິ່ນເອົາແລ້ວເມຍນັ້ນປະມື້ວານນີ້. ວ່າໄດ້ລະ 10 ປາຍມື້ແລ້ວ. ເມຍໜີເມືອຫັ້ນໃດ. ໂອ້ ລາວໄປເຮັດກິນເຮືອນພຸ້ນ ບໍ່ໄດ້ຝົນຕົກ. ນ້ອງໄປຊູເມຍນະ. ໂອ້ຍເນາະ ພໍດີເຮົາເຂົ້າມາຢ້ຽມຢາມເພິ່ນອີກຮອບໜຶ່ງ ນີ້ແຫຼະ. ຕອນແລງແລ້ວລາວມານອນ. ຫຼັບນອນຢູ່ນີ້ເນາະ. ເຄື່ອງລາວຢູ່ນີ້ ເຄື່ອງ ໃນນັ້ນນະ. ຖືວ່າໜັກຢູ່ດີເນາະ. ໂອ້ຍ ຊິວ່າແນວໃດ. ຄັນລາວບໍ່ປະເມຍນ້ອງ ມັນບໍ່ໄດ້ປະ ລາວເຮັດກິນແນວນີ້ ເຮັດແບບນັ້ນ. ຖືວ່າແມ່ລ້ຽງດ່ຽວອີກຄົນໜຶ່ງວ່າຊັ້ນຊະ ພີ່ນ້ອງເອີຍເນາະ. ແມ່ນ. ເອົາ ມີແຕ່ວ່າດຽວເຮົາເຂົ້າໄປຖາມຂ່າວຄາວເພິ່ນກ່ອນເດີຕູ້ເດີ. ໂດຍ. ໂອເຄ ມາແຕ່ເອົາໝາກຕ້ອງວ່າຕິ ຍັງບໍ່ເບິດຢູ່ບໍ່ນະ? ມັນຍັງຊິໝົດ. ປູດ ຕົ້ນໃຫຍ່ດີເນາະ. ໃຜຂຶ້ນໃຫ້ນະ? ເດັກນ້ອຍລູກຫຼານ. ໂຕ ຄັກແນ່ດີເນາະ ຄືຂຶ້ນເກັ່ງແທ້ ຕົ້ນບັກໃຫຍ່ໜຶ່ງກໍໄດ້. ອາຍຸ 13 ປີນີ້ 13 ປີຂຶ້ນກໍໝາກຕ້ອງ. ໂອ້ ເຂົາຂຶ້ນເນາະ ເຂົາແກະ ເນາະ. ໂອ້ຍ ເຖົ້າແລ້ວຮູ້ ແນວມັນແຫຼະເນາະ ກິນ ເປັນຫຶດແລ້ວ. ໂອ້ ຍອມ ຍອມແລ້ວນະ. ເອົາ ໂອເຄເດີຕູ້ເດີ. ໂດຍ ໂດຍ ໂດຍ. ໄປ ເຂົ້າມາຢ້ຽມຢາມກ່ອນພີ່ນ້ອງເອີຍ. ໂອ້ຍ ບໍ່ໄດ້ມາດົນເຕີບດອກ ບໍ່ຕູນກໍໄດ້ເນາະ. ມາຮອບນີ້ກໍຍັງຄືເກົ່າພີ່ນ້ອງເອີຍ ຊິວ່າແນວໃດເນາະ. ເອົາ ສະບາຍດີເດີ ສະບາຍດີ. ໂອ້ຍ ບ່ອນຫຼັບບ່ອນນອນກໍໄດ້ພີ່ນ້ອງ ຟ້າລົງຝົນຕົກມັນບໍ່ຮົ່ວບໍ່ໂຕບໍ່ເອື້ອຍ. ລູກມັນນະ ສອງຄົນນະນອນຢູ່ຫັ້ນ. ໄປຂຶ້ນນັ່ງຢູ່ເທິງພຸ້ນກໍໄດ້ ປາ ພູດຄຸຍກັບເຮົາແດ່ຈັກໜ້ອຍໜຶ່ງ. ໂອເຄ ເປີດແດ່ປະຕູໜ້າຕ່າງນະເນາະ. ແນ່ພີ່ນ້ອງເອີຍ ຊິວ່າແນວໃດ. ໂອເຄ ມາບາດນີ້ ອຶບ ເອົາໄວ້ຢູ່ເທິງພີ້. ບໍ່ເປັນຫຍັງ ບໍ່ເປັນຫຍັງດອກ. ຈັກຊິວ່າແນວໃດເນາະ. ໂອເຄ ອັນນີ້ໄມໃຫ້ເຮົາແດ່ ຂໍອະນຸຍາດເດີ. ໂອເຄ ນີ້ ນີ້ກໍໄດ້. ໂອເຄ ອຶບ ຈຳເຮົາໄດ້ຢູ່ບໍ່? ຈຳບໍ່ໄດ້ຊ້ຳ ແລ້ວກັນບາດນີ້ພີ່ນ້ອງເອີຍ. ຈຳໜ້າກໍບໍ່ໄດ້ ເຂົ້າມາລຸໂພດບໍ່? ບໍ່ຕູນມາຮອບກ່ອນພີ່ນ້ອງເອີຍ ມາຮອບກ່ອນແລ້ວພໍ້ທັງນ້ອງ ລູກສາວເຈົ້ານະ. ໂດຍ. ນ້ອງຫຍັງເກາະ ນ້ອງຈຳປາເນາະ. ນ້ອງຈຳປາຜູ້ເພິ່ນແຂນຫັກຫັ້ນນະພີ່ນ້ອງເອີຍເນາະ ຜູ້ເພິ່ນແຂນຫັກຫັ້ນແຫຼະ. ແລ້ວບໍ່ຕູນກໍໄດ້ເຂົ້າມາ ແລ້ວກໍໄດ້ພູດຄຸຍກັບນ້ອງເພິ່ນ ຖາມວ່າແມ່ໄປໃສວະ ແມ່ໄປຫາໜໍ່ໄມ້ວ່າຊັ້ນ. ໂດຍ. ແມ່ນບໍ່? ໄປຫາໜໍ່ໄມ້ ພໍໄດ້ຂາຍໃຊ້ຊື້ເກືອປິກແປ້ງນົວວ່າຊັ້ນເນາະ. ມື້ນີ້ບໍ່ໄດ້ໄປທາງໃດມື້ນີ້ບໍ່? ມາແຕ່ຂາຍໜໍ່ໄມ້. ມາແຕ່ຂາຍໜໍ່ໄມ້. ໂດຍ. ໄດ້ຈັກສິບ ໄດ້ຈັກຊາວ? ໄດ້ 50 ພັນ. ໄດ້ 50 ພັນ. ໂດຍ. ໄປຂາຍຢູ່ໃສນະ? ຂາຍຕະຫຼາດ. ຂາຍຢູ່ຕະຫຼາດພຸ້ນ. ໂດຍ. ຕະຫຼາດເຊໂປນພຸ້ນບໍ່? ຕະຫຼາດເຊໂປນ ຍ່າງເອົາ. ທາງເຂົ້າມາກໍຈະແມ່ນເປື້ອນເນາະ ຝົນຕົກกี้ນີ້ບໍ່ເວົ້າເດ້ນີ້ເນາະ. ຕົກແລ້ວ. ໄປຍາກ. ໄປຍາກ ຍ່າງ ລຳບາກເລີຍເນາະ. ໂດຍ. ທາງຍ່າງມີທາງນີ້ ທາງລັດມີຢູ່ບໍ່ ທາງລັດ? ຍ່າງທາງລັດ. ໂອ້ ລັດໄປ ຮອດຂົວ ລັດໄປນີ້. ໂດຍ. ອອກຂົວພຸ້ນບໍ່? ໂດຍ. ເພາະວ່າບໍ່ຕູນຂີ່ລົດເຂົ້າມານັ້ນ ຝົນຕົກນະພີ່ນ້ອງ ມັນເປື້ອນທາງນະ ໄປຈົນບໍ່ໄດ້. ໂດຍ. ໝື່ນຊ້າຍໝື່ນຂວາກໍຈະແມ່ນລຳບາກ ກໍຈັ່ງວ່ານະ ເຂົ້າມານັ້ນ ປາດໂທ້ວ່າ ຄັກແນ່ອີ່ຫຼີ. ໃສອັນອີ່ຫຼ້າເພິ່ນໄປທາງໃດຊັ້ນ? ຢູ່ ໄປຫຼິ້ນບໍ່? ໄປຫຼິ້ນຢູ່ເຮືອນ. ໄປຫຼິ້ນ ບໍ່ໄດ້ໄປທາງໃດ ນ້ອງເພິ່ນກໍໄດ້ ແຕ່ແຂນເພິ່ນກໍເຊົາຫາຍເປັນປົກກະຕິເນາະ. ໂດຍ. ມັນບໍ່ເຈັບບໍ່? ມັນບໍ່ໄດ້ເຈັບ. ເຮັດໃຫ້ໜັກ ບໍ່ໃຫ້ມັນເຮັດ. ບໍ່ພາວເຮັດກະຢ່າເດີ. ມີແຕ່ມັນຕັກຊ່ອຍນຳ. ເພາະວ່າ ແຕ່ວ່າບໍ່ຕົງເນາະ. ເວລາຢຽດຊີ້ແບບໂກ່ງໆນະພີ່ນ້ອງ ແຂນເພິ່ນກໍໄດ້ ແຂນໂກ່ງ. ມັນບໍ່ຕົງ ບໍ່ຄືເກົ່າ. ບໍ່ຄືເກົ່າເນາະ ມັນຊິ ມັນແຕກໃນອືດມາ ແນວນີ້ແຫຼະ ມັນໄດ້ແຕກໄດ້ຫັກແຫຼະ ຊິວ່າແນວໃດ. ມັນໄດ້ຄືເກົ່າ ມັນບໍ່ມີ. ຍາມຕອນຄືນລະນອນຢູ່ນີ້ຊັ້ນບໍ່? ຂ້ອຍມານອນຢູ່ນີ້. ແຕ່ວ່າເຮັດກິນພັກເຊົາຢູ່ເຮືອນອ້າຍນ້ອງ ຢູ່ເຮືອນນ້ອງພຸ້ນ. ໂດຍ. ແຕ່ລາວໄປຢູ່ພຸ້ນ ຈະຄ່ອຍໄປເຮັດກິນຫຍັງ ບໍ່ໄດ້ມາເຮັດກິນ ປຽກໝົດ. ບໍ່? ໂດຍ. ຍາມກາງຄືນນະມານອນຢູ່ນີ້ເຈົ້ານະ? ຄືນມານອນ ຄັນຝົນຕົກແຮງຈະບໍ່ໄດ້ນອນ ນັ່ງບົກຊື່ໆ ຖ້າຝົນເຊົາປຽກໝົດເລີຍ. ມັນຮົ່ວ ບໍ່ຕິແຫຼະພີ່ນ້ອງເອີຍ ຄືເຫັນນີ້ແຫຼະເນາະ. ຊິວ່າແນວໃດ ອັນສັງກະສີອັນທີ່ໄປກໍ່ຊື້ມາຮອບກ່ອນນະ ນັ້ນແຫຼະ ບໍ່ໄດ້ມຸງ. ເນຍ ມັນບໍ່ມີໃຜເຮັດໃຫ້ບໍ່? ໂດຍ. ນ້ອງຊາຍເດ້ ຈະເຮັດເປັນຢູ່ບໍ່? ນ້ອງບໍ່ໄດ້ເປັນເຮັດ. ຍາດຕິພີ່ນ້ອງເດ້? ບໍ່ ມີເງິນໃຫ້ເຂົາ ບໍ່ມີເງິນ ຂ້ອຍກໍບໍ່ໄດ້ເງິນໃຫ້ລາວ ລາວກໍບໍ່ໄດ້ເປັນເຮັດນຳ ບໍ່ເຄີຍເຮັດ ມີແຕ່ເຂົາເຮັດ. ບໍ່ ຢ້ານວ່າຍາດຕິພີ່ນ້ອງ ອ້າຍເອື້ອຍນ້ອງ ແບບຜູ້ເພິ່ນເປັນຜູ້ຊາຍນີ້ ພໍໄດ້ຂຶ້ນມາຕອກມາມຸງໃຫ້. ບໍ່ ລາວບໍ່ໄດ້ຕິຫຍັງ ແຕ່ວ່າບໍ່ມີໄມ້ ບໍ່ມີຫຍັງໃສ່ ແລ້ວກໍລາວໃຊ້ບໍ່ໄດ້. ອັນເຮົາໄປຫາຕັດນີ້ກໍໄດ້ຢູ່ລະຫວາ ມີຢູ່ລະແຖວປ່າແຖວດົງນີ້. ອຶດບ່ອນຕັດໝົດເລີຍ ເຂົາ ເບິດແລ້ວ ເຮັດປູກໄມ້ເມັກໄມ້ຫຍັງ ອຶດບ່ອນຕັດໄມ້. ຊ່ຳແຂນຊ່ຳຫຍັງນີ້ ເພາະ ບ່ອນຂ້ອຍຕັດນີ້ກໍອ້າຍກໍຖາງເຮັດໄຮ່ເຮັດສວນໝົດແລ້ວ. ເບິດແລ້ວ ໝົດແລ້ວ ມີແຕ່ສວນອ້າຍໝົດ ເຮັດສວນມັນໝົດ. ບໍ່? ແຖວຂ້ອຍຕັດ ມື້ເທລະບິດຂ້ອຍເຮັດ. ຕັດ ຊິວ່າແນວໃດເນາະພີ່ນ້ອງເອີຍ ມັນກໍຮົ່ວລົງຍາວຍິວຍາວຍິວແລ້ວ ມັນແນວເອົາແຕ່ຜ້າບັດຂຽວນີ້ມຸງກໍຂາດເບິດແລ້ວເນາະ. ໝົດຂາດໝົດແລ້ວ. ມັນລົດ ແຕ່ວ່າຈະເປັນນະພີ່ນ້ອງເອີຍ. ແຕ່ໄມ້ທຳນີ້ອຶດຢາກຫຍັງ ເຂົາບໍ່ໄດ້ຖາງ. ຊິວ່າແນວໃດ ມາ ຊ່ຳແຫນຊ່ຳຫຍັງກໍມີໝົດ ເຫັນມີແຕ່ຊົນນີ້. ໄມ້ມັນນ້ອຍນະ ມັນມຸງບໍ່ໄດ້ນະພີ່ນ້ອງ ຂ້ອຍຊິວ່ານີ້. ເຖິງວ່າເຂົາວ່າມຸງບໍ່ໄດ້ ຄັນມີໄມ້ລະມຸງໄດ້ ນີ້ຈະມຸງຢູ່ໃດກໍມ້າງໝົດນີ້ ຊິໄດ້ມຸງ. ຕ້ອງຮື້ອອກໃໝ່ແຫຼະນີ້ ຮື້ອອກໃໝ່. ຮື້ອອກໃໝ່ ແລ້ວກໍຕອກມັນ ພວກ ຄືພວກອີ່ຫຍັງມັນໃໝ່ເນາະ ເຮັດແປເຮັດຫຍັງ ແລ້ວພໍໄດ້ມຸງສັງກະສີ ຍັງໄຄຢູ່ເດ້ພີ່ນ້ອງເອີຍ. ມີສັງກະສີ ແຕ່ພັດບໍ່ມີຜູ້ເຮັດໃຫ້. ໂດຍ. ໂຕນັ້ນໃຜຊິເຮັດໃຫ້ໂຕນັ້ນ? ນີ້ຈະຄ່ອຍປົງປະຢູ່ນີ້ ບໍ່ໄດ້ຕອກສັງສີສັງກະທອງ. ບໍ່ໄດ້ຕອກບໍ່? ບໍ່ ວາງໄວ້ ເອົາໄມ້ໜີບຊື່ ວາງໄວ້ຊື່ ໆ. ມື້ນັ້ນລົມແຮງມັນເອົາປັດຈັກສັງສີພຸ້ນ ປິວໄປພຸ້ນໝົດເລີຍ. ໂອ້ ສັງກະສີ ໂທ້ ເກືອບຖືກຫົວໃຜຫົວໃຜແຫຼະ ຄັນບໍ່ໄດ້ຫຼີກ. ພາຍຸມັນເຂົ້າຫັ້ນບໍ່? ມັນເຂົ້າ ລົມແຮງ ອຸ້ມສັງກະສີໄປເລີຍ ໄປໝົດເລີຍ. ທົກ ປິວຂຶ້ນເທິງພຸ້ນ ປິດມືທົກເລີຍ. ເອົາກໍເກັບ ເອົາມຸງ ເອົາໄມ້ໜີບ ເອົາເຊືອກມັດ ເກັບມາມຸງໃໝ່ບາດນີ້. ໂດຍ. ຄືວ່າແລ້ວເອົາຂຶ້ນໄວ້ ແລ້ວໄມ້ໜີບໄວ້ຊື່ເນາະ ເຮົາບໍ່ໄດ້ຕອກໃສ່ຕະປອກຕະປູຢ່າງດີ ບໍ່ໄດ້ຕອກບາດນີ້ ລົມພັດມາມັນປິວໄປເບິດແລ້ວ. ຍັງດີແລ້ວຕູບນ້ອຍເຈົ້າບໍ່ໄປ. ບໍ່ໄປຈັກ ຍັງບໍ່ໄດ້ເອົາແດ່ໄປ. ຮະ? ຍາມໃດ ຍັງບໍ່ຮູ້. ໄປຈັ່ງຊີ້ ລົດນີ້ໄຟບັດນີ້ກໍມັນເປີດ. ບຸມບັ້ມ ບຸມບັ້ມເດ້ເນາະ ລົມ ທຶກຢູ່ນະ ໝົດ ອາຂາດໝົດເລີຍ. ຝົນໝົດ ຝົນຟ້າເຂົ້ານີ້ມັນປຽກບໍ່ໄດ້ນີ້ ປຽກໝົດແລ້ວ ແຖວນີ້ລະໝົດ. ໂອ້ ຂ້ອຍບໍ່ໄດ້ນອນ ມີແຕ່ນັ່ງຊາຝົນເຊົາຊື່. ເວລາຝົນຕົກແຮງແດ່ ມັນບໍ່ມີໝ່ອງຫຼັບໝ່ອງນອນ ແລ້ວກໍລຸກນັ່ງ ລຸກນັ່ງ ນັ່ງຈົນຝົນເຊົາພຸ້ນ ນັ່ງຈົນຝົນເຊົາຍັງນອນ. ປາດ ເຊົາຊິນອນ ຈະຊິນອນບັນໄດປຽກ ເອົາຜ້າຫົ່ມແລ້ວກໍປູນີ້ຊິນອນ. ນອນມັນປຽກ. ເວລາຟ້າລົງຝົນຕົກນະ ແມ່ນເອົາແອບໆໄວ້ກ່ອນ ຜ້າຫົ່ມນີ້. ນ້ຳກໍມັນຍ້ອຍ ທ່ານຜ້າປູນີ້ ນ້ຳດູດ ດິບມານີ້ໝົດນ້ຳ. ໂອ້ຍ ບໍ່ຢາກຄິດ ມັນອອກ ບໍ່ຢາກຄິດສະພາບເລີຍພີ່ນ້ອງ ວ່າຝົນມັນຕົກ ເວລາມັນສາດມານີ້ ມັນແມ່ນເບິດທີບນີ້ພີ່ນ້ອງ ເຂົ້າທວນນັ້ນນຳແດ່ ຂ້າງນັ້ນນຳແດ່ ແມ່ນເບິດເລີຍນະ ຊິເວົ້າແລ້ວກໍໄດ້ເນາະ. ແມ່ນໝົດ ມີແຕ່ປຽກໝົດເລີຍ ມັນແຫ້ງກັນ ບໍ່ດີ ບໍ່ມີບ່ອນບໍ່ໄດ້ ບໍ່ໄດ້ປຽກ ປຽກໝົດ. ເວລາມັນ ເຈົ້າລຸກນັ່ງນອນຖ້າ ລຸກນັ່ງຖ້າຝົນເຊົາ ເຈົ້າຢູ່ແຈໃດ? ກໍຢູ່ບ້ານນີ້ ຢູ່ນີ້ ກໍຄ່ອຍຢູ່ບ້ານມົງສັງສີນີ້ ຢູ່ນັ່ງຢູ່ເຄືອງນີ້ ນັ່ງຢູ່ກະເປົາເຄື່ອງຫະ. ໂດຍ. ພໍໄດ້ຊົນຢູ່ແຜ່ນສັງກະສີຫັ້ນແຫຼະເນາະ ແຖວນີ້ນະແມ່ນ ຄັນບໍ່ໄດ້ລົມ ຝົນຕົກທຳມະດານີ້ຈະໄດ້ຢູ່ ບອກວ່າລົມແຮງຊິຢ້ານມັນເອົາໄປຈັ່ງຊີ້ນີ້. ແຕ່ວ່າແຖວນີ້ນີ້ບໍ່ຕ້ອງເວົ້າເຖິງນີ້ເນາະ ປຽກເບິດເລີຍ ປຽກໝົດເລີຍ. ໂອ້ຍ ອັນນີ້ກໍປຽກ ນີ້ກໍປຽກ ວ່າແນວໃດພີ່ນ້ອງ ນີ້ ໄປນັ່ງຢູ່. ເວລາໜ້າໜາວມາຊິຮ້ອນນີ້ກໍບໍ່ແຮງແລ້ວນີ້ເນາະ. ໜາວປະຕູແລ້ວນີ້ນະ ຊິວ່າແນວໃດ? ຍາມໜາວຊິບໍ່ຢ້ານນະ ຢ້ານແຕ່ຍາມຝົນຍາມຟ້ານະ. ລຳບາກເຮັດກິນເຮັດຢູ່. ຍາມໜາວນີ້ ບ່ອນຢູ່ບ່ອນນອນນີ້ ຍາມໜາວນີ້ຍັງພໍສູ້ຢູ່ເນາະ. ຍາມໜາວຍັງພໍສູ້ໄດ້ຢູ່ ແຕ່ວ່າ ແຕ່ມັນບໍ່ໄດ້ປຽກ ບໍ່ໄດ້ປຽກ ບໍ່ໄດ້ເປືອດ. ນີ້ມັນປຽກມັນເປືອດ ແຕ່ວ່າຝົນ ທຸກລຳບາກ ແຕ່ວ່າຝົນຕົກນີ້ເນາະ. ໂດຍ. ມັນປຽກເບິດເສື້ອຜ້າໜ້າແພ. ໂຕຈະປຽກໝົດ ເຄືອກນີ້ ຖ້າຝົນເຊົາຈະແດດຈະຕາກຢູ່ຫັ້ນແຖວສວນຫັ້ນ. ຕາກໄວ້ໃຫ້ມັນແຫ້ງ ແລ້ວກໍກົວມ້ຽນ. ຄັນບໍ່ໄດ້ຕາກຈະມັນເນົ່າມັນບູດແຫຼະ. ເຄືອກມັນປຽກ ບໍ່ຕິແຫຼະ ຜ້າມັນປຽກເນາະ. ຄືວ່າ ລູກກໍຢ່າມານອນນຳ ບໍ່ນອນລູກເອີຍ ຈັກໜ້ອຍມັນຢ້ານຝົນຕົກແຮງ ວ່ານີ້ຜ້າດັກຜ້າເຫຼືອງ ຢ້ານເດ້ ເຮົາວ່າ ເຮົາກໍປຸກບໍ່ໄດ້ ບໍ່ໄດ້ ສອງສາມຄົນໄປນອນຢູ່ເຮືອນພີ່ນ້ອງພຸ້ນ. ໃຫ້ລາວໄປນອນຢູ່ພຸ້ນ ນີ້ຫຼ້າເພິ່ນສອງຄົນນັ້ນໃດ. ໂດຍ. ລູກເຈົ້ານີ້ໄປນອນຢູ່ພຸ້ນ ໄປນອນຢູ່ພຸ້ນ ຂ້ອຍນອນ ເຈົ້ານະນອນເຝົ້າຄື ນອນຢູ່ນີ້ ເຝົ້າເຄື່ອງນີ້ ເຝົ້າເຄື່ອງຢູ່ນີ້. ເຖິງຊິລົມແຮງສ່ຳໃດກໍບໍ່ໜີບໍ່? ບໍ່ໜີແຫຼະ ຢູ່ນີ້ແຫຼະ ຊິໜີໄປໃສ? ລູກຈະໄປຢູ່ ບ່ອນເຮັດກິນ. ເຈົ້າບໍ່ຢ້ານບໍ່ ເວລາມັນລົມມາແຮງມັນອຸ້ມໄປນີ້? ຢ້ານ ຢ້ານເວີຍ ຢ້ານກໍຢູ່. ຢ້ານກໍຢູ່ ໄປໃສ ຢ້ານກໍຢູ່ນີ້ ສູ້ໆ ສູ້ໆແລ້ວພີ່ນ້ອງ ສູ້ໆຢູ່ເຮືອນ. ຢາກປະຈະເສຍດາຍ. ຈັກຊິໄປຢູ່ໃສຕິ? ຈັກຊິໄປຢູ່ໃສ? ຊິວ່າແນວໃດ? ອົດຢູ່ອົດຕາມທຸກຕາມຍາກຕາມລຳບາກ. ອົດຢູ່ຕາມມີຕາມເກີດນັ້ນນີ້ເນາະ. ໂດຍ. ນີ້ແຫຼະຂາດຜູ້ນຳພີ່ນ້ອງເອີຍ ຂາດຜົວກະປະວ່າຊັ້ນ. ລາວກໍຢູ່ຜູ້ດຽວກັບລູກຫັ້ນແຫຼະ ບໍ່ແມ່ນວ່າຜູ້ດຽວດອກ ກັບລູກ ລູກເຈົ້າສອງຄົນແດ່ເນາະ. ສາມ ສາມເດ້ເນາະ. ໂດຍ. ຢູ່ນຳເຈົ້າເບິດບໍ່? ຢູ່ນຳຂ້ອຍໝົດສາມ. ຜູ້ຍິງຄົນໜຶ່ງ ຜູ້ຊາຍ ຜູ້ຊາຍສອງເນາະ. ໂດຍ. ສາມຄົນພີ່ນ້ອງເອີຍ. ທັງລູກກົກລາວກໍແມ່ນນ້ອງຈຳປາຫັ້ນເນາະ. ໂດຍ. ລອງລົງມາກໍແມ່ນລູກຊາຍສອງຄົນ. ໂດຍ. ແລ້ວກໍບໍ່ໄດ້ຮຽນເບິດເລີຍເນາະ ທັງອັນນັ້ນເພິ່ນ. ບໍ່ ລາວບໍ່ໄດ້ເຂົ້າ. ຈັກຊິວ່າຈັ່ງໃດ ເຂົາຮຽນຈັກເປັນແນວໃດ ລາວຢ້ານຫຍັງ ເຮົາກໍມາຫວ່າງແລ້ວນີ້ບໍ່ເຄີຍລືກ ຄົນຢູ່ບ້ານນີ້ຊິຢ້ານເຂົາ. ເອົາວ່າເຂົາແຫຼະລູກເອີຍ ໂອ້ຍ ຢ້ານແມ່ ຖ້າໄປນາກ່ອນ ເຮົາລືກ. ຢູ່ດົນຈະຄ່ອຍລືກ ຈະຄ່ອຍ ແຕ່ກ່ອນນະ ເຂົ້າຢູ່ ລາວວ່າ ແຕ່ກ່ອນນະໄປຢູ່ບຸນບ້ານຜົວພຸ້ນເນາະ. ລາວເຂົ້າ ຈຳປາກໍເຂົ້າ ໄປຮຽນຢູ່ບ້ານຄີວິກພຸ້ນ. ບ້ານຄີວິກເນາະ. ໂດຍ. ຢູ່ບ້ານສະອີບໍ່ໄດ້ໂຮງຮຽນ. ແວະບ້ານເຂົາ ສອງບ້ານເຂົາເຮັດຢູ່ບ້ານຄີວິກໝົດເລີຍ ເຮັດບ້ານ ບ້ານດຽວ. ຊຸດ ຈັກຊິວ່າຈັ່ງໃດ ບໍ່ຕູນກໍໄດ້ພີ່ນ້ອງເອີຍເນາະ. ໂດຍ. ແຕ່ລູກໂຕນ ເຈົ້າຊື່ຈັ່ງໃດກໍເຮົາລືມເລີຍ. ຊື່ຂ້ອຍລຳພອນ. ຊື່ທາງເອື້ອຍລຳພອນເນາະ. ໂດຍ. ລູກເອື້ອຍລຳພອນ ລູກສາວຈຳປາ ພີ່ນ້ອງເອີຍ. ເປັນອີກເຄສໜຶ່ງວ່າຊັ້ນຊະເນາະ ທີ່ຍັງໂຊກຍັງມາບໍ່ຮອດວ່າຊັ້ນຊະເນາະ. ເວົ້າຊັ້ນຊະພີ່ນ້ອງເອີຍ ເພາະວ່າໃນການທີ່ຈະໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ແບບວ່າສ້າງເຮືອນສ້າງຊານນີ້ກະຍັງບໍ່ມີ ພີ່ນ້ອງ ຊິວ່າແນວໃດ. ອັນເຮົາຖາມໃນເສົາເຮືອນຢູ່ໃນຫັ້ນນະ ຂອງໃຜ? ເສົາເຮືອນນັ້ນນະ ເຂົາວ່າຢ່າເຮັດທາງເຮືອນ ແລ້ວກໍເຮັດເຮືອນບໍ່ງາມ ເອີຍເອີຍ ທຳມະດານີ້ ທຳມະດາກະຢ່າ ສະແລມຄ່ອຍມີ. ຂໍໃຫ້ມັນດີກວ່າເກົ່າ. ໂດຍ. ບັດນີ້ລະມີຜູ້ກໍຢາກໄດ້ ເຂົາວ່າມີເສົາເຮືອນ ຢາກເອົາເສົາໂຕນັ້ນ ຂ້ອຍວ່າບໍ່ເອົາກໍໄດ້ ເສົາໂຕນັ້ນມັນບໍ່ງາມ. ເສົາມັນມີ ຈະໜ້ອຍຈະມັນເພ ຂ້ອຍວ່າມີແລ້ວ ພີ່ນ້ອງຂ້ອຍໃຫ້ອັນມີເສົາຢາກຂາຍ ຂ້ອຍກໍບອກວ່າແນວນີ້. ເອີ ຈະສັ່ງມາເດີ ຄັນໄດ້ແລ້ວກໍຈະໄປຖາມລາຄາ ແລ້ວຂ້ອຍກໍຖາມ. ເທົ່າໃດນະ? ໝົດຫັ້ນນະ ແປດເສົາບໍ ຄືວ່າເກົ້າ ເກົ້າເສົາ. ໂດຍ ປີ 2 ລ້ານ 2 ລ້ານ 6 2 ລ້ານ 6 ເທົ່າໃດ ອັນໜຶ່ງເຂົາຫຼຸດໃຫ້ເດ້ ພີ່ນ້ອງເຂົາຫຼຸດໃຫ້ ເສົາໜຶ່ງ 3 ແສນ. ລາວຫຼຸດໃຫ້ ເສົາໜຶ່ງ ແຕ່ຂ້ອຍລະຍັງບໍ່ຈ່າຍ. ຂ້ອຍກໍເອົາຕິດໜີ້ ລາວກໍໄປຖາມ ຂ້ອຍກໍຍັງບໍ່ຮູ້ວ່າຈັກມື້ໃດເຂົາຊິມາ ເຂົາມາຈ່າຍໃຫ້ ເຂົາວ່າແນວນີ້ ຂ້ອຍເວົ້ານຳລາວຫັ້ນ. ເອີ ນະຕອນນີ້ກໍຍັງບໍ່ທັນໄດ້ຈ່າຍເພິ່ນບໍ່? ຍັງ. ບັດນີ້ຂ້ອຍ ພໍດີເຂົາມາສົ່ງ ເຂົາມາສົ່ງຖືກໃນຫັ້ນ ພໍດີ 3 ລ້ານ ທາງເຂົາມາສົ່ງມານີ້ ເສົາອັນ ສີ່ແປດອັນຫັ້ນ ແປດຫຼັບຫັ້ນ. ຄືແພງແທ້? ເອົ້າ ກໍແພງອະ ເຂົາມາສົ່ງເດ້ ນ້ຳມັນລະມອກເຂົາໝົດ ຊື້ເສົາແລ້ວເດ້ ກໍອັນໜຶ່ງ 3 ແສນແລ້ວ ລາວໄລ່ໃຫ້. ແຕ່ວ່າອັນນີ້ ພີ່ນ້ອງເດ້ ອັນນີ້ນີ້ ເບິ່ງ ບ່າວຕູນຊິນັ້ນກ່ອນບັດນີ້ ມາຫາ ມາເອົາເລີຍ. ເອີ ເຮົາລະໃຫ້ລາວມາສົ່ງ ລາວຫຼຸດໃຫ້ເດ້ ລາວຢາກໄດ້ອັນໜຶ່ງອັນ 5 ແສນ ລາວຢາກໄດ້ຫັ້ນ ຂ້ອຍກໍຕໍ່ນຳລາວ ນຳພີ່ນ້ອງຫັ້ນ. ຂ້ອຍຍັງມີເທື່ອໜຶ່ງ ລາວວ່າຢາກມາ ແລ້ວກໍຂ້ອຍໃຫ້ລາວເງິນ ບັດນີ້ບໍ່ໄດ້ມາເລີຍ ຂ້ອຍວ່າປະນີ້ກ່ອນ ຖ້າມື້ໜ້າ ມື້ໃດກໍໄດ້ຫັ້ນ ຂ້ອຍຈະມາໃຫ້ ຂ້ອຍເວົ້າແນວນີ້ນຳພີ່ນ້ອງຂ້ອຍນະ. ລາວມາສົ່ງ ພໍດີໄລ່ໝົດນັ້ນນະ ພໍດີ 3 ລ້ານ. ເຮັດແນວໃດຊັ້ນບາດນີ້ພີ່ນ້ອງເອີຍ? ບ່າວຈັນວ່າ ຄຳວ່າຖາມໄດ້ລາຄາແລ້ວ ໃຫ້ເພິ່ນເອົາມາສົ່ງເລີຍຊີ້ບໍ? ໂດຍ. ເອີ ແລ້ວເງິນລາວຊິຈ່າຍຊີ້ບໍ? ບໍ່ຈ່າຍ ບໍ່ຈ່າຍ ບໍ່ຮູ້. ແຕ່ວ່າຂ້ອຍມີໃຊ້ ມີແລ້ວ ຈະຄ່ອຍໃຫ້ລາວເອົາມາ. ລາວບອກວ່າມີ ມີບໍ່ ເຂົາເຊົ່າໄດ້ແລ້ວ ເຈົ້າມາຖາມຕໍ່ລາຄາເດີ. ເອີ ເຈົ້າໄປເບິ່ງໂລດມື້ອື່ນ ແລ້ວຄ່ອຍລະໄປ. ເອີ ໄປແລ້ວໄລ່ ໄປແລ້ວພໍພໍດີເສົານີ້ເນາະ. ເອີ ພໍພໍດີເລີຍ ແລ້ວກໍເຈີ ແລ້ວກໍບອກໃຫ້ລາວໄປສົ່ງເລີຍ. ສົ່ງປະມ້ຽນຢູ່ເຮືອນຫັ້ນ. ຫຼັງ ລາວໄປຢາກຂາຍເດ້. ລາວຢາກຂາຍໄວ. ແຕ່ຂ້ອຍໄປຢາກໄດ້ ບໍ່ຂາຍກໍຢ່າ ອ້າຍເອີຍ ຂໍນີ້ ຂ້ອຍຂໍອັນໜຶ່ງ 3 ແສນເດີ ເຈົ້າ. ເພິ່ນຫຼຸດໃຫ້ບໍ່? ເພິ່ນຫຼຸດໃຫ້ຢູ່. ເອີ ເສົານັ້ນມີຈັກເສົາ? ແປດອັນ. ແປດເສົາ. ໂດຍ ແປດ. ໄປ ພາເຮົາລົງໄປເບິ່ງແດ່ປະ. ບ່າວຕູນກໍບໍ່ໄດ້ຮູ້ມາກ່ອນເດ້ພີ່ນ້ອງ. ອຶບ ໄປເບິ່ງກ່ອນ. ແລ້ວບ່າວຈັນກໍເລີຍບໍ່ໄດ້ ຍັງບໍ່ໄດ້ເຂົ້າມາຫາເລີຍບໍ່? ໂດຍ. ງຽບເລີຍຊິບໍ່? ງຽບເລີຍ. ເອີ ແຕ່ເຈົ້ານະສັ່ງເສົາມາແລ້ວ? ມາແລ້ວ. ເພິ່ນເອົາມາໄວ້ໃຫ້ແລ້ວ. ເພິ່ນບໍ່ໄດ້ມາເລີຍ ແຕ່ເຊົ້າມາເຮືອນນັ້ນ ລົດພວກລາວບໍ່ໄດ້ມາເລີຍ. ແຕ່ວິພັກປີໃໝ່. ເພິ່ນມີແປດເສົາ ເພິ່ນຈະຂາຍບໍ່? ສາມ ເພິ່ນຈະຂາຍທີແລກນັ້ນເສົາໜຶ່ງ 5 ແສນຊີ້ບໍ່? ໂດຍ. ແລ້ວບັດນີ້ທາງເອື້ອຍນັ້ນຕໍ່ ໂດຍ. ຕໍ່ນຳເພິ່ນໄດ້ຢູ່ 3 ແສນ. ໂດຍ. ເອີ. ໝົດອັນ ໂອ້ ແບ້ບໍ່ນະ? ເບິດຊັ້ນວ່າໝາກຖົ່ວນະ. ເອີ ແບ້ໃຜນະ? ແບ້ຢູ່ບ້ານ. ແບ້ຢູ່ບ້ານ. ໂດຍ. ໂອ້ ມັນກໍຮຽບຮ້ອຍແລ້ວ ແບ້ກັບໝາກຖົ່ວນີ້ພີ່ນ້ອງເອີຍ. ມັກຄືໄປສັ່ງນີ້. ເຮີ້ຍ ເຮີ້ຍ ໄລ່ອອກກ່ອນ ເອົາ. ເຮີ້ຍ ນີ້ຫັ້ນເດ້ ປາດ ນີ້ ເຮີ້ຍ ແຕ່ຫັ້ນ ສູງຂະໜາດນັ້ນ ມັນກໍຍັງອັນນັ້ນເນາະ ຈະມີຍັງໄດ້ມັນຂຶ້ນ. ເກັ່ງອີ່ຫຼີ ເຮົາຍອມເລີຍ ໝົດເລີຍເຄື່ອງນີ້. ຮາໂທ້ ແຕ່ວ່າເສົາກໍຄັກຢູ່ເດ້ເນາະ. ເອີຍ ນີ້ ລາວວ່າຊິມີຢູ່ເອື້ອຍເອີຍ ວ່າຈັກເຮັດຈັກບໍ່ ລາວວ່າເຮັດວ່າ ຂ້ອຍວ່າເອົາດອກ ເສົາໂຕນີ້ມັນມອດ ຢ້ານມັນເພ ເສຍດາຍສັງກະສີ ຂ້ອຍວ່າ ບໍ່ແມ່ນຢາກເຮັດມາ ຢາກມ້າງໄປ ຢາກມ້າງມາ. ແຕ່ໂຕນີ້ນະ ບໍ່ງາມກໍຢ່າ ຂ້ອຍເວົ້າ. ແຕ່ໂຕນີ້ນະ ເພິ່ນບໍ່ໄດ້ຂາຍບໍ່ ສາມເສົາ? ບໍ່ໄດ້ຂາຍ ນີ້ເສົາຂ້ອຍເອງນີ້ ນ້ອງຂ້ອຍ ເຮົາ ເປັນເສົາເຈົ້າເອງ. ໂດຍ. ແຕ່ວ່າເສົາທີ່ເຈົ້າຊື້ນະ ແມ່ນໂຕແປດເສົານີ້? ນີ້ເສົາຂ້ອຍຊື້ ບອກໃຫ້ສັ່ງນຳພີ່ນ້ອງຂ້ອຍເອົາມາໃຫ້ ຍັງເງິນກໍບໍ່ໄດ້ໃຫ້ ຍັງບໍ່ໄດ້ຈ່າຍລາວ. ໂຕນີ້ບໍ່ 3 ລ້ານ? ໂດຍ. ຊຸດນີ້ບໍ່? ໂດຍ. ເດີ ເບິ່ງ ເຮົາຊິໄລ່ໃຫ້ເບິ່ງ ເສົາໜຶ່ງ 300,000 ບໍ່ ເຈົ້າຊື້ນຳລາວນະ? ໂດຍ. ສອງເສົານີ້ 600,000 ເນາະ. ໂດຍ. ສີ່ເສົານີ້ ລ້ານສອງເນາະ. ໂດຍ. ແປດເສົາ 2 ລ້ານ 4. ໂດຍ. 2 ລ້ານ 4 ບັດນີ້ລາວມາສົ່ງອີກ ຄ່ານ້ຳມັນເພິ່ນ ນ້ຳໝອກເພິ່ນ 600,000 ພໍດີ ລວມກັນເປັນ 3 ລ້ານພໍດີ. ໂດຍ. ເພິ່ນຢູ່ບ້ານໃດນະ? ຢູ່ບ້ານສະເຫວດພຸ້ນ. ທາງພີ່ນ້ອງເຂົາ ເຂົາມາຖາມຕະຫຼອດເງິນ ແຕ່ຂ້ອຍຍັງບໍ່ໄດ້ເອື້ອຍເອີຍ. ຖ້າມື້ໜ້າກ່ອນ ຂ້ອຍຍັງຫາເງິນ ຫາເງິນຮັບຈ້າງໝູ່ ຢ້ານມີງານ ຂ້ອຍຢາກຮັບຈ້າງມາໃຫ້. ຂ້ອຍກໍອົດເຂົ້າກິນຄືກັນ. ຈັກອັນໃດຊື້ເຂົ້າຊື້ນ້ຳເນາະ. ໂດຍ. ໂອ້ ເຮັດໃດບາດນີ້ພີ່ນ້ອງເອີຍ ບໍ່ຮູ້ ທາງບ່າວຕູນບໍ່ຮູ້ວ່າທາງບ່າວຈັນໄດ້ພູດຄຸຍກັບທາງເອື້ອຍເພິ່ນນີ້ແບບໃດພີ່ນ້ອງເອີຍ ແຕ່ວ່າຕາມທີ່ເອື້ອຍລາວເລົ່າມານີ້ວ່າໃຫ້ຄ້າຍໆແບບບ່າວຈັນນະຖາມທາງເອື້ອຍລາວວ່າ ພໍມີເສົາຂາຍຢູ່ບໍ່ ປະມານນີ້ເນາະ. ໂດຍ. ແລະຢ້ານບ່າວຈັນໃຫ້ເອື້ອຍລາວໄປຖາມເບິ່ງລາຄາຊີ້ເບາະ ຖາມເບິ່ງກ່ອນເນາະ. ໂດຍ. ແລ້ວບັດນີ້ທາງເອື້ອຍລາວໄປແລ້ວພໍ້ຜູ້ດີນຳພີ່ນ້ອງເນາະ. ໂດຍ. ແລ້ວກໍໄດ້ໄລ່ມາແປດຕົ້ນນີ້ ບໍ່ວ່າບ່າວຈັນວ່າໃຫ້ເອົາມາເລີຍບໍ່ ຫຼືຊິຈ່າຍບໍ່ ລາວໄດ້ເວົ້າແນວນີ້ບໍ່ ບ່າວຕູນກໍບໍ່ຈັກນຳໂຕນີ້. ບໍ່ຈັກ. ແຕ່ລາວພັດເອົາມາແລ້ວມັນພັດບວກທັງຄ່າສົ່ງນຳແດ່ ພໍດີ 3 ລ້ານພໍດີ. ໂດຍ. ໂອ້ຍ ພີ່ນ້ອງ ເຮັດໄດ້ປານນີ້ ດຽວເຮົາຊິຖາມເບິ່ງໃຫ້ເດີ. ໂດຍ. ດຽວເຮົາຊິຖາມເບິ່ງທາງບ່າວຈັນໃຫ້ ມີເວລາ ແລະ ມີໂອກາດຊິຖາມເບິ່ງໃຫ້. ຄຳວ່າເວົ້າເຖິງນະ ຖ້າວ່າໄດ້ເສົາແລ້ວກະຖືວ່າໄດ້ໄປອີກສ່ວນໜຶ່ງແຫຼະເນາະ ເຮັດເຮືອນເຮັດຊານ ກໍຊື້ເພີ່ມອີກເສົາໜຶ່ງ ກໍເປັນເກົ້າເສົາ. ໂດຍ. ສອງຫ້ອງພໍດີ. ບໍ່ນະ ດຽວມີໄມ້ ຄັນເປັນໄດ້ ຄັນເຮັດລະມີໄມ້. ໂດຍ. ໂອ້ ໂທມາບາດນີ້ພີ່ນ້ອງເອີຍ. ຕາມນັ້ນແຫຼະເນາະ. ມີແຕ່ວ່າດຽວເຮົາປະສານງານເບິ່ງໃຫ້ອີກເທື່ອໜຶ່ງເດີ. ໂດຍ. ໄປ ມາພີ້ກ່ອນ. ເປັນຈັ່ງໃດຊັ້ນ ເຂົ້ານ້ຳຊ້ຳປາ ພໍໄດ້ຢາກໄດ້ກິນຢູ່ບໍ່ຕອນນີ້? ຢາກໝົດແລ້ວ. ເບິດແລ້ວ. ໝົດ. ເຂົ້າກິນກໍບໍ່ມີບາດນີ້ພີ່ນ້ອງ. ຫາໜໍ່ໄມ້ ຫາຜັກຫາຫຍ້າ. ຫາໜໍ່ໄມ້ ຫາຜັກຫາຫຍ້າຂາຍ. ໂດຍ. ພໍໄດ້ເງິນຊື້ເຂົ້າເນາະ. ເບິ່ງນີ້ ຫຍ້າກໍບໍ່ໄດ້ແຊ່ ບໍ່ໄດ້ແຊ່ ມົວແຕ່ຫາໜໍ່ໄມ້ ໝົດເຂົ້າກິນ. ບໍ່ມີເວລາ. ບໍ່ມີເວລາແຊ່ຫຍ້າ. ໂອ້ຍ ໂພດໂພພີ່ນ້ອງເອີຍ. ກໍຫົກເລີຍ. ເອົ້າ ພໍດີນີ້ແຫຼະ ເຮົາມີອັນນີ້ຢູ່ ອັນມີກັບຂະໜົມເດີ ພໍໄດ້ມາຕ້ອນ ພໍໄດ້ຕົ້ມໄດ້ກິນເດີ. ໂອເຄເດີ. ໄປ ມີແຕ່ວ່າເຮົາກັບກ່ອນເດີບັດນີ້ເດີ. ໂດຍ. ດຽວຊິຝາກຖາມໃຫ້ ເລື່ອງເສົານີ້ແຫຼະເດີ. ໂດຍ. ດຽວຊິຖາມເບິ່ງໃຫ້ ປະສານງານເບິ່ງໃຫ້ວ່າ ບ່າວຈັນເພິ່ນໄດ້ຕົກລົງແບບໃດ ໄດ້ຄຸຍແບບໃດ. ແຕ່ວ່າ ນະຕອນນີ້ນີ້ຍັງບໍ່ທັນໄດ້ຈ່າຍຈັກກີບຈັກບາດແມ່ນບໍ່? ຍັງ. ໂອເຄຊັ້ນເນາະ ດຽວຖາມເບິ່ງໃຫ້ເດີ. ເອົາ ຢູ່ດີມີແຮງ ສູ້ໆເດີ. ເປັນກຳລັງໃຈໃຫ້ເດີ. ໂດຍ. ໂອເຄ ໄປ ສຳບາຍດີເດີ. ສະບາຍດີ. ສຳບາຍດີ ຂໍໄມນີ້ເດີ. ໂອເຄ ໂອ້ຍ ຊິວ່າແນວໃດພີ່ນ້ອງເອີຍເນາະ. ເສົາລາວວ່ານະ ພີ່ນ້ອງເອີຍ ຕາມທີ່ລາວເລົ່າມານີ້ ທາງບ່າວຕູນກໍບໍ່ຮູ້ຂໍ້ມູນແນ່ຊັດດອກເນາະ. ເອົາ ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ໄປ ບ່າວຕູນຂໍຕົວຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ສຳລັບຄລິບນີ້ ບ່າວຕູນລາແລ້ວ ສຳບາຍດີເດີ.